ກໍຄືມື້ນີ້ກໍເພິ່ນມາພີ່ນ້ອງເນາະ ມາກໍເພິ່ນອັນຊິຍົກຍ້າຍຈາກນີ້ໄປຢູ່ຫາດນາງກ້ອມ ແຕ່ວ່ານ້ອງເບີຍນີ້ຂຶ້ນນາທອງຄືເກົ່າແມ່ນບໍ່? ຂຶ້ນໃນນີ້ຄືເກົ່າ. ເພິ່ນກໍຈະເຮັດໃບສຳມະໂນຄົນດຽວ. ເຮັດໃຫ້ລາວເຮັດຄົນດຽວ. ແມ່ນໆ ພີ່ນ້ອງ. ຂ້ອຍຊິຍ້າຍພຸ້ນ. ລູກເອີຍ ມັນຍາກວ່າ. ຄືແມ່ນີ້ອັນຊິຍ້າຍໄປຢູ່ບ້ານພໍ່ເນາະ. ຢູ່ນຳລູກນຳຜົວນີ້ແຫຼະ. ນຳລູກນຳຜົວ ແມ່ນ. ແຕ່ວ່ານ້ອງເບີຍນີ້ຊິເຮັດອັນຕົວຄົນດຽວ ຫຼືວ່າຍ້າຍຕົວຄົນດຽວຢູ່ພີ້ເນາະ. ແມ່ນ. ເພາະວ່າດິນດອນຕອນຫຍ້າກໍຢູ່ພີ້ພີ່ນ້ອງເນາະ. ເພາະວ່າອັນທັງອັນເພິ່ນບໍ່ເຊັນໃຫ້ກໍແມ່ນຢູ່ໃດ໋. ມັນເປັນແບບວ່າຄົນສອງເມືອງ ຄົນສອງບ້ານ ຄົນສອງແຂວງ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວພີ່ນ້ອງເອີຍ. ກໍຄືມື້ນີ້ບ່າວສັນຍາຊິມາແຈ້ງຂ່າວເນາະພີ່ນ້ອງເນາະ. ກໍຄືບ່າວສັນຍາເຫັນຄອມເມັນຫຼາຍໆວ່າ ໂອ້ ວ່າແມ່ນ້ອງເບີຍມາຢູ່ນຳນ້ອງເບີຍເລີຍບໍ່ ເພິ່ນວ່າແນວນັ້ນພີ່ນ້ອງເນາະ. ກໍຄືມື້ນີ້ບ່າວສັນຍາຢາກບອກ FC ຕົງໆເລີຍເນາະ ກໍຄືແມ່ນ້ອງເບີຍມາໃນມື້ນີ້ ແມ່ນ້ອງເບີຍເຮັດໃບຍົກຍ້າຍເນາະ ຈະໄປຢູ່ ຍົກຍ້າຍອອກແຕ່ນາທອງພຸ້ນ ໄປຢູ່ບ້ານອັນຫາດນາງກ້ອມພີ່ນ້ອງເນາະ ຫຼືວ່າບ້ານນາກ້ອມນີ້ແຫຼະເນາະ. ແຕ່ວ່ານ້ອງເບີຍນີ້ເພິ່ນຈະໄດ້ຂຶ້ນຊື່ຕົວຄົນດຽວພີ່ນ້ອງເນາະ ເພາະວ່າພໍ່ແມ່ບໍ່ໄດ້ມາຢູ່ນຳ ກໍຄືແມ່ກັບແມ່ນ້ອງເບີຍ ແຕ່ວ່າພໍ່ນີ້ຈະເປັນພໍ່ນ້າພີ່ນ້ອງເນາະ ແຕ່ເພິ່ນຊິຍົກຍ້າຍຄົວໄປຢູ່ບ້ານຫາດນາງກ້ອມເນາະ. ແຕ່ວ່າບາງ FC ກໍວ່າ ບ່າວສັນຍາວ່າພໍ່ມີແລ້ວ ເພິ່ນກໍມາຢູ່ເນາະ ມັນບໍ່ແມ່ນພີ່ນ້ອງເນາະ. ກໍຄືມື້ນີ້ເພິ່ນຢາກມາອັນ ເວົ້າງ່າຍໆວ່າມາສະສາງ ຫຼືວ່າມາແຈ້ງກັບພໍ່ບ້ານວ່າເພິ່ນເຮັດໃບຍົກຍ້າຍແຕ່ພີ້ຊິໄປຢູ່ພຸ້ນ ແລະ ນ້ອງເບີຍນີ້ຈະຢູ່ບ້ານນາທອງຄືເກົ່າພີ່ນ້ອງເນາະ. ເພິ່ນຢາກໃຫ້ພໍ່ບ້ານຮູ້ແນວນັ້ນເນາະ ກໍຄືນ້ອງເບີຍນີ້ຈະຢູ່ອັນໃນບ້ານນາທອງເລີຍ ໃຫ້ເຮັດວຽກເຮັດງານກັບເຂົາເຈົ້າ ມີຫຍັງກໍຂຶ້ນກັບເຂົາເຈົ້າ ແຕ່ວ່າເພິ່ນນີ້ຈະຍົກຍ້າຍໄປຢູ່ພຸ້ນເລີຍເນາະ. ເອົາ ກ່ອນອື່ນເຮົາໄປຮັບຊົມນຳກັນເລີຍພີ່ນ້ອງເນາະ. ເອົາ ສະບາຍດີ. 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 ໂອ້ ເປັນໄດ ອັນນັ່ງໜຶ້ງເຂົ້າບໍ່? ອັນນີ້ຄືວ່ານັ່ງ ໜຶ້ງເຂົ້າ ຢູ່ນຳກັນຄັກອີ່ຫຼີພີ່ນ້ອງເອີຍ ບ່າວສັນຍາມາເຫັນເນາະ. ໜຶ້ງເຂົ້າພາລູກພາເຕົ້າກິນນີ້ແຫຼະ. ໂອ້ ໂດຍ ໂດຍ ພີ່ນ້ອງເອີຍ. ມື້ນີ້ກະຄືຊິໄດ້ໄປຫາເຮືອນໃນບ້ານພຸ້ນແຫຼະເນາະ. ເອົາລົງກະໄດ້ ມື ເອົາລົງກະໄດ້. ໄປໃນບ້ານແຫຼະມື້ນີ້. ແມ່ນ ເພາະວ່າເພິ່ນອາດຈະຢູ່ ຄັນບໍ່ເຫັນໃນບ້ານກະຊິຢູ່ນາ ເພາະວ່ານາກັບບ້ານກະບໍ່ໄດ້ໄກດອກຫວາ. ແມ່ນໆ. ເຈົ້າກໍຮູ້ນາ ນາລາວ. ນາລາວນີ້. ນີ້ອອກທາງນີ້ກໍໄດ້. ເຂົາເຈົ້າວ່າຍ່າງລັດນີ້ບໍ່ໄກ. ບໍ່ ຊິໄກເຕີນີ້. ບໍ່ຮອດຮ້ອຍຫຼັກຊ້ຳ. ແຕ່ວ່າຄັນເຮົາຍ່າງຕາມທາງແດງຫາມັນໂຄ້ງ. ໂອ້ ມັນໄກອັນນີ້. ໄກພຸ້ນ. ມັນໄກເນາະ. ໂອ້ ພີ່ນ້ອງເອີຍ ຄືເພິ່ນມາໃນມື້ນີ້ພີ່ນ້ອງເນາະ FC ກໍຖາມມາຫຼາຍໆວ່າເພິ່ນຊິມາຢູ່ບໍ່ ວ່າບ່າວສັນຍາວ່າ ມັນບໍ່ແມ່ນເນາະພີ່ນ້ອງເນາະ ກໍຄືບ່າວສັນຍາເວົ້າເນາະ ກໍຄືທາງເພິ່ນນີ້ ສຳມະໂນຄົວນ້ອງເບີຍນີ້ ມັນບໍ່ສຳເລັດເນາະແມ່ເນາະ. ບໍ່ສຳເລັດ. ມັນບໍ່ສຳເລັດ ຄັນບໍ່ໃຫ້ເພິ່ນມາພັດບໍ່ໄດ້ເດ້ພີ່ນ້ອງ ເພິ່ນຕ້ອງໄດ້ເດີນທາງມາແຕ່ບ້ານຫາດນາງກ້ອມ ກໍຄື 216 ຫຼັກພີ່ນ້ອງ ມາຫາພີ້ເນາະ. ແຕ່ວ່າເປັນຫຍັງຈັ່ງວ່າເພິ່ນເດີນທາງມາ ກໍຄືເຮົາໄປເຮັດສຳມະໂນຄົວນ້ອງເບີຍມື້ນະ ເຮົາຢາກຈ້ຳຕາ ຈ້ຳຕາວ່ານ້ອງເບີຍນີ້ຂຶ້ນສຳມະໂນຄົວອັນບ້ານນາທອງ ແລ້ວກໍຂຶ້ນນຳພໍ່ນຳແມ່ ຂຶ້ນນຳແມ່ນີ້ເນາະ ກໍພໍ່ຄືຍັງບໍ່ໄດ້ມີໃນສຳມະໂນແມ່ນບໍ່? ຍັງບໍ່ໄດ້ມີ ເພາະວ່າເອົາກັນໃໝ່ເດ້. ບາດນີ້ເພິ່ນວ່າຈ້ຳບໍ່ໄດ້ ເພິ່ນຢາກໃຫ້ເພິ່ນມາຢືນຢັນວ່າເຈົ້ານີ້ຊິຢູ່ຫາດນາງກ້ອມບໍ່ ຫຼືວ່າຊິຢູ່ອັນບ້ານນາທອງນີ້ ກໍຄືມື້ນີ້ກໍເພິ່ນມາພີ່ນ້ອງເນາະ. ມາກໍເພິ່ນອັນຊິຍົກຍ້າຍຈາກນີ້ໄປຢູ່ຫາດນາງກ້ອມ ແຕ່ວ່ານ້ອງເບີຍນີ້ຂຶ້ນນາທອງຄືເກົ່າແມ່ນບໍ່? ຂຶ້ນໃນນີ້ຄືເກົ່າ. ເພິ່ນກໍຈະເຮັດໃບສຳມະໂນຄົນດຽວ. ເຮັດໃຫ້ລາວເຮັດຄົນດຽວ. ແມ່ນໆ ພີ່ນ້ອງ. ຂ້ອຍຊິຍ້າຍພຸ້ນ. ລູກເອີຍ ມັນຍາກວ່າ. ຄືແມ່ນີ້ອັນຊິຍ້າຍໄປຢູ່ບ້ານພໍ່ເນາະ. ຢູ່ນຳລູກນຳຜົວນີ້ແຫຼະ. ນຳລູກນຳຜົວ ແມ່ນ. ແຕ່ວ່ານ້ອງເບີຍນີ້ຊິເຮັດອັນຕົວຄົນດຽວ ຫຼືວ່າຍ້າຍຕົວຄົນດຽວຢູ່ພີ້ເນາະ. ແມ່ນ. ເພາະວ່າດິນດອນຕອນຫຍ້າກໍຢູ່ພີ້ພີ່ນ້ອງເນາະ ເພາະວ່າອັນທັງອັນເພິ່ນບໍ່ເຊັນໃຫ້ກໍແມ່ນຢູ່ໃດ໋ ມັນເປັນແບບວ່າຄົນສອງເມືອງ ຄົນສອງບ້ານ ຄົນສອງແຂວງ ເວົ້າງ່າຍໆ ສອງບ້ານ ສອງເມືອງ ສອງແຂວງ ມັນຄົນລະທະວີບກໍວ່າແມ່ນເນາະ. ແມ່ນຢູ່ ທະວີບດຽວຢູ່ ແຕ່ວ່າມັນໄກແຮງອີ່ຫຼີ ມັນໄກເກີນ. ໄກ. ແມ່ນ ກະທາງນາຍບົງນາຍບ້ານເພິ່ນກະບໍ່ເຊັນໃຫ້ພີ່ນ້ອງເນາະ ເພິ່ນບໍ່ອະນຸມັດ ເພິ່ນຕ້ອງຢາກຖາມເຈົ້າຂອງ ຫຼືວ່າພໍ່ແມ່ ແມ່ ໃຫ້ມາຢືນຢັນເນາະ. ແມ່ນ ແມ່ນແຫຼະ. ກໍຄືມື້ນີ້ກໍກິນເຂົ້າກິນນ້ຳແລ້ວ ກໍໜ້າຈະໄປຢືນຢັນພີ່ນ້ອງເນາະ. ບາງທີກໍໃຫ້ເພິ່ນໄປໃນມື້ນີ້ ຢາກໃຫ້ມັນສຳເລັດເສັດສິ້ນເນາະ. ແມ່ນໆ. ແຕ່ວ່າແລ່ນສຳມະໂນນີ້ມັນບໍ່ໄດ້ງ່າຍເດ້ແມ່. ບໍ່ໄດ້ງ່າຍເດ້. ບໍ່ໄດ້ງ່າຍເດ້. ບ່າວສັນຍາຄິດວ່າປະມານວ່າ ເຜີໆນີ້ເປັນທິດ. ໂອ້ ພຸ້ນແຫຼະ. ພຸ້ນໃດ ຫຼັງຈາກເຮັດສຳມະໂນແລ້ວນີ້ ຈັ່ງແມ່ເພິ່ນຈັ່ງຊິໄດ້ກັບບ້ານກັບຊ່ອງພີ່ນ້ອງເອີຍ. ເພາະວ່າແລ່ນສຳມະໂນນີ້ ໃຫ້ເພິ່ນໄປຢືນຢັນກັບພໍ່ບ້ານ ເຮັດໃບອັນຫຍັງແຫຼະ ເຂົາເຈົ້າເວົ້າວ່າເຮັດໃບຍົກຍ້າຍ ຫຼືວ່າໃບອີ່ຫຍັງນີ້ກັບພໍ່ບ້ານ. ຫຼັງຈາກນັ້ນແຫຼະຍົກຍ້າຍນ້ອງເບີຍອອກຕົວຄົນດຽວ ແລະເຮົາຈັ່ງຊິແລ່ນໃຫ້ ໃຫ້ເອົາລູກອອກຕິແມ່. ໂດຍ. ບັດນີ້ແມ່ຍັງບໍ່ທັນເມືອເອົາ ແມ່ຍັງບໍ່ທັນໄດ້ໃບແຕ່ພຸ້ນ. ເຂົາເຈົ້າຍັງວ່າບໍ່ແລ້ວ ຍັງບໍ່ທັນແລ້ວ ມັນຍາກ ເຂົາເວົ້າຫັ້ນ. ມັນຍາກເນາະ. ເອີ ແລ້ວຂ້ອຍກໍວ່າ ເອີ ຍາກແລ້ວກໍຢ່າ ຂ້ອຍເມືອກ່ອນ ເມືອສຳພາດລູກຂ້ອຍກ່ອນວ່າ. ແມ່ນ ເຈົ້າກໍຕ້ອງເຮັດແບບຊີ້ແມ່ ມັນຈັ່ງຊິຖືກຕາມຂັ້ນຕອນ. ຊາ ລູກເຄີຍເຫັນເຂົາເຮັດເນາະ. ບ່າວສັນຍາເວົ້າຜິດພາດໝ່ອງໃດກໍຂໍໂທດຂໍອະໄພພີ່ນ້ອງເນາະ. ຄືເພິ່ນວ່າຫັ້ນແຫຼະ ຮູ້ເທົ່າບໍ່ເຖິງການເນາະ. ກໍຄືເຮົານີ້ໄດ້ຍົກຍ້າຍແຕ່ພີ້ໄປພຸ້ນ ຈັ່ງມັນຊິຖືກໄດ້ແມ່. ເອີ. ເຮົາຕ້ອງເຮັດໃບຍົກຍ້າຍແຕ່ເມືອງຊົນນະບູລີ ແຂວງສະຫວັນນະເຂດນີ້ ເຮົາຍົກຍ້າຍແຕ່ພີ້ ເຮົາຊິໄປຢູ່ຫາດນາງກອມຄືເຈົ້າຫັ້ນນະ. ແມ່ນ. ແລ້ວກໍເຮັດໃບຍົກຍ້າຍນ້ອງເບີຍນີ້ອອກຈາກສຳມະໂນ ຫຼືວ່າສຳມະໂນໂຕນີ້ຕ້ອງໄດ້ຖິ້ມ. ຖິ້ມ. ຖິ້ມ. ໄດ້ເຮັດໃໝ່. ນ້ອງເບີຍກໍໄດ້ເຮັດໃໝ່. ນ້ອງເບີຍເຮັດຕົວຄົນດຽວ ແຕ່ວ່າໃຫ້ແມ່ຢືນຢັນໃຫ້ວ່າ ແມ່ນໆ ລູກນີ້ອອກຈາກແມ່. ແມ່ນ. ໃຫ້ຢູ່ຄົນດຽວ ແຕ່ວ່າແມ່ນີ້ກໍຈະບໍ່ໄດ້ຂຶ້ນສຳມະໂນກັບລູກ ຂຶ້ນສຳມະໂນກັບລູກກັບຜົວຢູ່ພຸ້ນ ແມ່ນບໍ່? ແມ່ນ. ແບບນີ້ນີ້ມັນຈະຖືກ ເຮົາຄິດວ່າຫັ້ນນະ. ເຂົາຢາກໄດ້ແຕ່ພຸ້ນຫັ້ນວ່າໃຫ້ເມືອງຕີ ໃຫ້ເມືອງຕີຕາ. ອໍ ກໍແມ່ນ ແມ່ນ. ແມ່ນແບບນັ້ນແຫຼະ ໃຫ້ເມືອງຕີຕາລະ ເມືອຮອດພຸ້ນເຂົາເຈົ້າຮັບແລ້ວ ເຂົາເຈົ້າເຮັດໃຫ້ແລ້ວໃບແຕ່ພຸ້ນ. ອໍ ລະຫາກຂ້ອຍຊິເຮັດເອົາເມືອທີ່ນີ້ລະກໍຜິດອີກ ເຂົາບໍ່ຮັບອີກ. ຫັ້ນວ່າເອົາໃບແຕ່ພຸ້ນ ໃຫ້ໝູ່ເຈົ້າຂຽນໃສ່ຫັ້ນນະ. ອໍ ນັ້ນໄດ້ເຊັນນະອອກນີ້ນະ ເຊັນນະອອກ. ຕ້ອງເອົາໃບຢູ່ພຸ້ນມາພີ້ ແລ້ວໃຫ້ເພິ່ນຈັ່ງຮັບ ເພິ່ນວ່ານະ. ເອີ ນັ້ນແຫຼະ. ອໍ ມັນຕ້ອງເປັນແນວນັ້ນອີກເນາະ. ແມ່ນ. ໃຫ້ພໍ່ບ້ານບ້ານໝູ່ຂ້ອຍນີ້ຕີຕາໃສ່ ແລ້ວກໍຈົດຊື່ ຈົດຊື່ວ່າຊິ ຢູ່ບ້ານອັນນັ້ນ ຢູ່ບ້ານ ຊິຮັບຄົນຄົນນີ້ໄປຢູ່ພຸ້ນເນາະ. ແມ່ນ ແບບນັ້ນແຫຼະ. ອໍ ຍ້າຍອອກຈາກພີ້ແລ້ວໄປຢູ່ພຸ້ນ ແຕ່ວ່າທາງພຸ້ນນັ້ນເຮັດແລ້ວແຫຼະ ໃບອັນນັ້ນເຮັດແລ້ວແຕ່ວານນີ້ພຸ້ນແຫຼະ. ກໍຍັງແຕ່ ມີແຕ່ຖ້າເອົາໃບໂຕນັ້ນມາໃຫ້ພໍ່ບ້ານເພິ່ນທາງພີ້. ອໍ ໃຫ້ເພິ່ນຕີຕາ ໃຫ້ເພິ່ນເຊັນທາງພີ້ອອກ. ຂ້ອຍກໍຍັງຊິມາອີກ ບໍ່ແມ່ນວ່າຊິມາແຕ່ຄັ້ງນີ້ໄດ໋ ຍັງຊິມາອີກໄດ໋. ອໍ ຈົນວ່າແລ້ວໃບສຳມະໂນຄົວ. ອ້າວ ຈົນວ່າແລ້ວ ຈັ່ງຊິຢູ່ເປັນທີ່ເປັນທັນເນາະ. ແມ່ນ. ແມ່ນ ພີ່ນ້ອງເອີຍ ກໍຄືເພິ່ນມາຢືນຢັນ ອັນນີ້ກໍທາງພໍ່ໃໝ່ເພິ່ນ ພີ່ນ້ອງ ເອົາກັນນີ້ກໍບໍ່ໄດ້ລູກເນາະ. ບໍ່. ສຸດແລ້ວເນາະພໍ່ເນາະ. ເຈົ້າ. ສຸດແລ້ວພີ່ນ້ອງເອີຍ ແຕ່ວ່າຄວາມຮັກເນາະ ກະເບິ່ງໃນຄລິບກະ ແມ່ເພິ່ນຍັງໜຸ່ມກວ່າເດ້ພີ່ນ້ອງເອີຍ. ເອີ ເບິ່ງເນາະ ເອີ ຍັງໜຸ່ມກວ່າເພິ່ນໜຶ້ງເຂົ້າ. ມື້ນີ້ຫຼັງຈາກກິນເຂົ້າແລ້ວ ເພິ່ນກໍຊິໄດ້ໄປເນາະ. ບ່າວສັນຍາວ່າຊິໄປຊື້ຂອງກິນໃຫ້ ຊິກິນຫຍັງມື້ນີ້? ກັບປາຫັ້ນກະຍັງ. ໂອ້ ອັນນັ້ນ ມະເຂືອ ໝາກແຕງກະຍັງ. ໝາກແຕງກະຍັງບໍ່? ບ່າວສັນຍາຊື້ມາວານນີ້ຫະ. ຍັງ. ອໍ ໝາກເລັ່ນໝາກນາວຍັງບໍ່? ຍັງ. ອໍ ຍັງ ກິນໂຕນັ້ນໄປກ່ອນເນາະ. ເອີ ກິນໂຕນັ້ນໄປກ່ອນ. ແມ່ນ ພີ່ນ້ອງ ເຮົາກະຊິໄດ້ແລ່ນຫັ້ນແລ່ນນີ້ກະຍັງຍາກໆເຕີບໄດ໋ ເພາະວ່າຊຸມື້ນີ້ເຮັດໃບສຳມະນົກສຳມະໂນອີ່ສັງກະຕ້ອງໃຊ້ເງິນແມ່ນບໍ່? ໃຊ້ເງິນໄດ໋. ໃຊ້ເງິນ ຄັນບໍ່ມີເງິນກະຄືວ່າຫັ້ນແຫຼະ ຕ້ອງໄດ້ຢູ່ຄິ່ງນີ້ເນາະ. ແມ່ນ. ແມ່ນ ເຮົານີ້ເປັນແບບນີ້ສຳລັບບ່າວສັນຍາພີ່ນ້ອງເອີຍ. ຄັນວ່າເຮັດສຳມະໂນຄົວບໍ່ ຫຼືວ່າເຮັດອີ່ສັງບໍ່ນີ້ ປາດໂທ້ ຄິດອືດ ຄິດອືດໄປໄດ໋ ເພື່ອຊິແລ້ວເນາະ. ແມ່ນໄດ໋ ເພື່ອຊິແລ້ວ ເຮົາຕ້ອງແລ່ນໂຕນັ້ນແລ່ນໂຕນີ້ ຢາກເປັນປີພຸ້ນນະ. ເຫັນບໍ່ ບ່າວສັນຍາໄປຈ້ຳຕາປຶບ ມັນບໍ່ມີໃບຢັ້ງຢືນ ຕ້ອງໄດ້ມາເຊັນໃບຢັ້ງຢືນອີກ. ແມ່ນ ມັນຕ້ອງໄດ້ແລ່ນຫຼາຍຖ້ຽວ ມັນຕ້ອງເຮັດໄປຕາມຂັ້ນຕອນອັນຂອງພັກແລະລັດ ກໍວ່າແມ່ນເນາະ. ແມ່ນແລ້ວ ແຕ່ວ່າເຮົາກໍເຮັດນຳເພິ່ນຫັ້ນແຫຼະ ຄັນບໍ່ເຮັດກໍມັນບໍ່ສຳເລັດ. ມັນບໍ່ສຳເລັດ ອັນນີ້ ແມ່ນ ລາວເວົ້າໄວ້ນີ້ ຫັ້ນເຈົ້າບໍ່ເມືອລະກະ ບໍ່ສຳເລັດ ບໍ່ສຳເລັດ ລູກເຮົາຫັ້ນກໍຍັງເປັນຕົກຫຼົ່ນ ໝູ່ເຈົ້າຢູ່ພຸ້ນກໍເປັນຕົກຫຼົ່ນອີກ ຕົກຫຼົ່ນໝົດສອງໃດ໋. ກໍຄືໃບສຳມະໂນນີ້ ໃບສຳມະໂນທີ່ບ່າວສັນຍາໄປຢືນຢັນມື້ນັ້ນ ເຮົາຄິດວ່າມັນເປັນສຳມະໂນຕາຍແລ້ວ. ບໍ່ໄດ້ຕາຍ ຂອງພໍ່ບ້ານບໍ່ໄດ້ເຂົ້າເມືອງເດ້ ເຂົາເອົາແຕ່ໃນນີ້ກັບໃນຈຸກຊຸມນີ້. ອໍ ແລ້ວເຂົາກໍສົ່ງເອົາເມືອເລີຍ ຢ້ານວ່າ ຄືຂ້ອຍຢູ່ພຸ້ນເນາະລູກເນາະ ຢ້ານຂ້ອຍລົ້ມຫາຍຕາຍເສຍ ຢາກວ່າມີປະຫວັດຄົນແຕ່ເມືອງນີ້ ເມືອງນີ້ເຂົາຊິເຮັດແບບນັ້ນນະ. ເອີ ແມ່ນໆ ຖືກໆ. ເອີ ແລ້ວເຂົາ ແຕ່ວ່າອັນຊະວ່າເປັນສຳມະໂນຕາຍແຫຼະແມ່ ອັນເຮົາໄປແລ້ວເພິ່ນບໍ່ຈ້ຳໃຫ້ ເພິ່ນຕ້ອງຢາກເວົ້າກັບຕົວຈິງກ່ອນ ແມ່ນບໍ່? ແທ້ຈິງແລ້ວເຮົາໄປຈ້ຳຕາໄປຊິ ມັນບໍ່ໄດ້ຍາກໃດ໋ ຄັນວ່າເຈົ້າຢູ່ເມືອງ ຢູ່ບ້ານນີ້ ອັນຢູ່ບ້ານນີ້ຊິ ມີແຕ່ເຂົາເຫັນ ອັນເຂົາເຈົ້າຖາມມາວ່າ ເອີ ບ່າວສັນຍາມາເອົາຫຍັງວະ ເຮົາມາຈ້ຳກ້າ ກ້າຫຍັງ ກ້ານີ້ອັນນັ້ນ ເພິ່ນກໍຈະຈ້ຳໃຫ້ປຶບປັບໂລດໃດ໋ ມັນບໍ່ໄດ້ຍາກໃດ໋ ມີແຕ່ເຮົາອັນລົງເມືອງຊົນ ແລ້ວກໍໄປຈ້ຳກ້າຢູ່ເມືອງຊົນກໍຈົບບາດນີ້ ຈົບ ຈົບເທົ່ານັ້ນແຫຼະ ມີແຕ່ຖ້າເຮັດອັນບັດປະຊາຊົນໃຫ້ນ້ອງເບີຍເລີຍພີ່ນ້ອງເອີຍ ແຕ່ວ່າມັນບໍ່ເປັນໄປຕາມຄາດ ບ່າວສັນຍາໄປມື້ນັ້ນກະເມື່ອຍເລີຍ ເມື່ອຍກັບໝ່ອງໃດ໋. ອັນນີ້ກໍເມື່ອຍ ເປັນຫຍັງກໍວ່າເມື່ອຍ ກໍຄືແບບຊີ້ເນາະພີ່ນ້ອງເນາະ ບ່າວສັນຍາຊິເວົ້າຕົງໆ ບ່າວສັນຍາແລ່ນໄປເອົາສຳມະໂນຢູ່ບ້ານແມ່ເພິ່ນຫາດນາງກ້ອມ ກໍຄືຄວາມໄກກໍ 216 ຫຼັກພີ່ນ້ອງ ມາແຕ່ພຸ້ນກໍແລ່ນໃຫ້ນ້ອງ ຢາກໃຫ້ນ້ອງໄດ້ເນາະ ແລ່ນວຸ່ນແລ່ນວາຍຢູ່ແຫຼະເນາະ ເພື່ອຊິແລ້ວເນາະ ແລ່ນສຳມະໂນກະຄິດເອົານະຫັ້ນແຫຼະວ່າຍາກສ່ຳໃດເນາະ. ແມ່ນແຫຼະ ແລ່ນ ບາດສຸດທ້າຍມັນຊິຈົບແລ້ວ ເວົ້າງ່າຍໆເຊ ຄັນວ່າຂຶ້ນຕົ້ນໄມ້ ຫຼືວ່າລົງຕົ້ນໄມ້ກໍຕາມພີ່ນ້ອງ ຍັງອີກປະມານແມັດໜຶ່ງ ຄິດວ່າມັນຊິຈົບແລ້ວເດ້ ພັດເພິ່ນໄປເວົ້າຄຳນັ້ນວ່າເຊັນບໍ່ໄດ້ ອາໂກຍ ເມື່ອຍເອົາເລີຍພີ່ນ້ອງ ປຽບເໝືອນເຮົາຊິຂຶ້ນເອົານັ້ນເອົານີ້ຢູ່ຕົ້ນໄມ້ນີ້ແຫຼະ ຂຶ້ນຢາກຮອດແລ້ວພັດຂຶ້ນຮອດຮັງມັນແລ້ວພັດບໍ່ມີສັງ ວ່າງເປົ່າຫັ້ນນະ. ແມ່ນ ນັ້ນແຫຼະ ອັນນີ້ກໍເມື່ອຍເອົາກັບໝ່ອງເລີຍ ອາໂກຍ ວ່າຊິເຮັດແນວໃດເດ ກໍເລີຍວ່າອັນຜູ້ໃຫຍ່ໃຈດີເນາະ ເພິ່ນກໍປະສົງປະສານໄປຫາແມ່ເພິ່ນພີ່ນ້ອງເອີຍ ບອກວ່າຄັນເຈົ້າບໍ່ເມືອ ກໍສຳມະໂນຄົວກໍຈະບໍ່ແລ້ວ ບໍ່ແລ້ວ ມັນກະສ່ຳເປັນຄົນຕົກເຫຍເສຍຫາຍ ນ້ອງກະເນາະ ເປັນຄົນຕົກຫຼົ່ນພີ່ນ້ອງ. ບັດມື້ນີ້ເພິ່ນກະມາຮອດມາເຖິງບ້ານເຖິງຊ່ອງ ມາເຫັນລູກເຫັນເຕົ້າແຫຼະພີ່ນ້ອງເອີຍ ແຕ່ວ່າພໍ້ກັນກະກາງຄ່ຳກາງຄືນແຫຼະເນາະ. ແມ່ນພີ່ນ້ອງເອີຍ ກະຄືມື້ນີ້ເຈົ້າກະ ຄັນວ່າໄປກະພານ້ອງເບີຍໄປເລີຍໃດ໋. ແມ່ນ ຕ້ອງໄດ້ໄປຢືນຢັນວ່ານ້ອງເບີຍນີ້ອອກຈາກເຈົ້າແມ່ນບໍ່ອ້າຍ? ແມ່ນ ເທິງອ້າຍເທິງພໍ່ເອີ້ນໄປຊັ້ນແຫຼະພີ່ນ້ອງເອີຍ ເພາະວ່າມັນຢາກລຸ້ນດຽວກັນ ເຜີໆ ອ້າຍຂ້ອຍອັນຊິແກ່ກວ່າເຈົ້າອີກໃດ໋. ເຈົ້າອາຍຸ 40 ເທົ່າໃດ? 40 ປາຍແລ້ວ 40 ປາຍ ອ້າຍຂ້ອຍກໍ 40 ປາຍຄືກັນ. ປະມານນັ້ນແຫຼະພີ່ນ້ອງເອີຍ ມັນກໍຢາກໄລ່ເລ່ຍກັນ ເຜີໆ ໄປເບິ່ງນີ້ອ້າຍຂ້ອຍເຖົ້າກວ່າອີກ ເພາະວ່າແມ່ຂ້ອຍກໍ 60 70 ແລ້ວເດ້ 60 ປາຍໆ ນີ້ແຫຼະ ປະມານນີ້ແຫຼະ. ບັດລູກກະ ໂອ້ ແກ່ເຕີບແລ້ວເນາະ ລູກກົກເນາະ ແມ່ນ ເອົາຜົວແຕ່ນ້ອຍກໍຄືວ່າແຫຼະ ຄົນແຕ່ກີ້ເນາະ. ແມ່ນພີ່ນ້ອງ ເອົາຜົວແຕ່ອາຍຸ 10 ປີ. ເຈົ້າຫັ້ນໃດ? ແມ່ນ. ເຜີໆ ລູກກົກເຈົ້າຈັກກະສ່ຳລາວນີ້ກໍບໍ່ຈັກ. ໂອ້ ຫຳບໍ່ເຊື່ອຊ້ຳໃດ໋ ຊ້ຳເນາະ ຫຳບໍ່ເຊື່ອຊ້ຳ. ອີບົວກະນ້ອງກະຕາຍຊ້ຳແຫຼະ ຕາຍ. ບໍ່ ສ່ຳນີ້ມັນບໍ່ເປັນຫຍັງແມ່ເອີຍ ບໍ່ແມ່ນວ່າເວົ້າ ສ່ຳເຈົ້າກັບລາວນີ້ ກໍຍັງໜຸ່ມສ່ຳກັນຢູ່ເບິ່ງຫັ້ນນະ. ອັນຜູ້ທີ່ເອົາເຖົ້າກວ່ານີ້ກໍຍັງມີໃດ໋ ເວົ້າອີ່ຫຼີໃດ໋ ບໍ່ໄດ້ວ່າອັນ ເມຍລາວ ອັນຜູ້ລາວ ເມຍລາວອັນນັ້ນ ທາງກາງຫັ້ນກະເຖົ້າຈົນຜົມຫງອກ ອາຍຸ 60 ລາວກໍຍັງເອົາ. ເອີ ເມຍຜູ້ທີສອງຫັ້ນໃດ໋ ຢູ່ເມືອງໄທຫັ້ນ ເຖົ້າຈົນຍ່າງກໍບໍ່ເປັນ ໄອ້ເຊັ່ນນັ້ນແຫຼະ ແໜ້ນແຫຼະ ເອົາຈົນຕະພອງຕາຍ ຕາຍແລ້ວກໍມາຢູ່ນຳແມ່ອີກ. ໂດຍ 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 ໂດຍ. ອັນນີ້ກໍຄືຖາມເວົ້າເລື່ອງອາຍຸເນາະພີ່ນ້ອງເນາະ. ແທ້ຈິງແລ້ວອັນທາງແມ່ເພິ່ນມານີ້ ມາແບບນີ້ເດີ ຢາກແຈ້ງ FC ອີກເທື່ອໜຶ່ງ ເພິ່ນມານີ້ ເພິ່ນມາເຮັດສຳມະໂນຄົວແລ້ວ ແລ້ວກະຊິໄດ້ກັບບ້ານກັບຊ່ອງເນາະແມ່ເນາະ. ແມ່ນ ແມ່ນ ແຕ່ວ່າຕອນນີ້ຕ້ອງໄດ້ຢືນຢັນນຳລູກກ່ອນ ຢືນຢັນກ່ອນ ຢືນຢັນໃຫ້ມັນສຳເລັດເສັດສິ້ນ. ແມ່ນ ຊິຕ່າວເມືອວ່າ. ແຕ່ວ່າເຮັດໃບສຳມະໂນຄົວນີ້ກໍຄືແບບນີ້ເນາະ ມັນຂຶ້ນໃນສຳມະໂນຄົວນີ້ ນ້ອງຕ້ອງໄດ້ຢູ່ຄົນດຽວເນາະ. ແມ່ນ. ແຕ່ວ່າສຳວ່າຕັດພໍ່ຕັດແມ່ກໍວ່າແມ່ນ ແມ່ນບໍ່? ແມ່ນ. ແຕ່ວ່າຄັນຄິດຮອດກັນ ອັນລູກແມ່ເນາະ ປະກັນບໍ່ໄດ້ ກໍໄປຢາມກັນໄດ້ ມາຢາມກັນໄດ້ ແມ່ນບໍ່ອ້າຍ? ຢາມ ມາຢາມໄດ້. ແຕ່ວ່າອັນນີ້ຫັ້ນເຮັດສຳມະໂນຄົວຄັ້ງນີ້ນີ້ຄືຕັດພໍ່ຕັດແມ່ເລີຍໃດ໋. ແມ່ນ. ເຈົ້ານ້ອງເບີຍນີ້ຈະບໍ່ແມ່ນລູກເຈົ້າ ແຕ່ວ່າລູກເຈົ້າຢູ່ ແຕ່ວ່າບໍ່ແມ່ນລູກເຈົ້າ ມັນເປັນໄດ້ຊີ້ນະ. ມັນອອກໃນໃບສຳມະໂນຄົວນີ້ ນ້ອງເບີຍນີ້ຄືຕົວຄົນດຽວ. ແມ່ນ. ຕົວຄົນດຽວ ຄັນນ້ອງມີລູກມີເມຍກໍຂຶ້ນກັບລູກກັບເມຍເລີຍ. ແມ່ນ. ແຕ່ວ່າເຈົ້ານີ້ຈະບໍ່ມີໃນອັນປຶ້ມສຳມະໂນຄົວນ້ອງເບີຍແລ້ວ. ແມ່ນ. ແລະສຳມະໂນຄົວນ້ອງເບີຍ ນ້ອງເບີຍກໍຈະບໍ່ມີອັນ ເວົ້າງ່າຍໆວ່າຈະບໍ່ມີອັນແມ່ແລ້ວ ແບບນີ້ຫັ້ນນະພີ່ນ້ອງ. ບາງຄົນກໍວ່າ ໂອ້ຍ ເຮົາໄປເຫັນເມື່ອວານນີ້ ເຮົາກໍຕື່ນໄດ໋ ຕື່ນຕົກໃຈ ອັນເຈົ້າເອີ້ນຫາ ຕັດຄລິບຢູ່ດີໆເນາະ ໄດ້ຍິນວ່າ ໃສເຮືອນພໍ່ເບີຍວະ ໃຜອັນຖາມຫາວ່າຢູ່ແຖວນີ້ກໍຍັງຊິບໍ່ຮູ້ນ້ອງເບີຍຢູ່ບໍ່ວະ. ບັດແນມເບິ່ງຈື່ ເຫັນເຈົ້າສອງມາ ເອົາແຫຼະວ່າມາຕອນໃດວະ ກໍເລີຍເຫັນເພິ່ນມາພີ່ນ້ອງເອີຍ ມາແບບອັນບໍ່ບອກບໍ່ກ່າວ ອີກຢ່າງກະສ່ຳນັດກັນເນາະ. ບ່າວສັນຍາກໍຈັກຄິດອີ່ສັງໄດ໋ ວ່າຜູກແຂນແລ້ວ ແລ້ວກໍຊິຂຶ້ນເລີຍວ່າ ບັດຂຶ້ນມາພັດພໍດີພໍ້ເລີຍພີ່ນ້ອງເອີຍ. ມື້ນີ້ກໍຊິຕຳໝາກແຕງຄືເກົ່າ ເພາະວ່າບ່າວສັນຍາວ່າຊິໄປຊື້ປີ້ງໄກ່ ເພິ່ນກໍວ່າຍັງຢູ່ປີ້ງໄກ່ ແລ້ວກໍປ້າເພິ່ນເອົາມາຈາກບ້ານໃຫ້ເນາະ ກໍຊິເຮັດກິນໂຕນັ້ນແຫຼະເນາະແມ່ເນາະ. ແມ່ນ. ແຕ່ວ່າພໍ່ບ້ານນີ້ພໍຢູ່ແລ້ວ ບໍ່ຢູ່ເຮືອນກໍຢູ່ນາເທົ່ານັ້ນແຫຼະ. ແມ່ນ. ເພາະວ່າບ້ານເຮົາອັນມັນເປັນບ້ານນອກຄອກນາເນາະ ເພິ່ນຈະບໍ່ໄດ້ໄປໃສ ບໍ່ຄືຢູ່ໃນເມືອງເດ້ ເພິ່ນຈະແລ່ນວຽກນັ້ນວຽກນີ້ເນາະ. ເຮົາເບິ່ງງົວເບິ່ງຄວາຍ. ແມ່ນ. ເຈົ້າມານີ້ເຈົ້າຈື່ໝົດບໍ່ແຖວນີ້? ຈື່ໝົດ. ແຕ່ບໍ່ຈື່ແຕ່ຄົນເນາະ. ບໍ່ຈື່ຄົນເດັກນ້ອຍຄູ່ມື້ນີ້ ບ່ອນຈື່ບ່ອນບໍ່ຈື່. ແມ່ນ. ເວົ້າງ່າຍໆວ່າເຮົາໜີຈາກບ້ານນີ້ ສຳລັບບ່າວສັນຍາ ໜີຈາກບ້ານອັນ 8 ປີ 8 ປີ 9 ປີ ມາອັນຜູ້ທີ່ເວົ້າງ່າຍໆ ຜູ້ທີ່ຍັງນ້ອຍໆເນາະ. ແມ່ນ. ເອົາຜົວໝົດແລ້ວ. ໃດ ເອົາຜົວໝົດແລ້ວ ດຽວນີ້ເດັກນ້ອຍ. ບັດນີ້ຍັງບໍ່ພໍເທົ່ານັ້ນ ຊິເວົ້າເພິ່ນສູ່ຟັງ ອັນເດັກນ້ອຍໃນບ້ານຫັ້ນ ເຂົາເຈົ້າເປັນຜູ້ແຊຜູ້ສາວເນາະ ເຂົາເຈົ້າຖາມວ່າ ອັນ ອ້າຍສັນຍາວ່າບໍ່ໄດ້ເມືອບ້ານບໍ່ວະ? ບໍ່ ບໍ່ໄດ້ເມືອ. ບ້ານໃດ? ບ້ານໃດອັນສາວວະ? ອ້າວ ບ້ານເຮົາເດ້ວະ ລືມແລ້ວບໍ່ບ້ານເຮົາວະ? ອັນນີ້ກໍງົງຕຶບໄປເລີຍ ອ້າຍຊິເມືອຢູ່ວະ. ບໍ່ໄດ້ຮູ້ເຂົາອີກໄດ໋ວ່າບ້ານເອງ ເຂົາວ່າບ້ານເອງກໍໜ້າຈະບ້ານບ່າວສັນຍາຫັ້ນແຫຼະ ແຕ່ວ່າບໍ່ຈື່ເຂົາ ວ່າແນວນີ້ກໍເປັນ. ບັດນີ້ເຈົ້າໄປຫຼາຍຟ້າຫຼາຍປີໄປຊີ້ ເຈົ້າບໍ່ໄດ້ຊິວ່າເນາະ ລູກຫຼານແຮ່ງໃຫຍ່ໝົດແລ້ວເນາະ. ໂອ້ ລູກອັນ ອ້າວ ໝູ່ຂ້ອຍຫັ້ນກໍໝົດໄດ້ລູກແລ້ວ ຜູ້ສອງຜູ້ສາມ ໂອ້ຍ ເມືອພັດ ໂອ້ຍ ລູກມາເຈົ້າໃຫຍ່ໝົດແລ້ວ ໃຫຍ່ໄດ໋ເຂົາເວົ້າ ເຈົ້າໄປຫຼາຍປີແລ້ວ ຈົນລືມ ລືມ. ຄັນຈະເມືອບ້ານປ້າລຸງນີ້ກະຊິລືມໝົດເນາະ. ບ່ອນບໍ່ລືມກໍບໍ່ລືມ ຂອງເຂົາໃຫຍ່ແຕ່ກີ້ເຮົາຈື່ ຈື່ ເອົາຈຸຕຳລັງນີ້ ໂອ້ຍ ບໍ່ຈື່ ຖາມກໍບໍ່ໄປບໍ່ມາ. ແມ່ນ ພີ່ນ້ອງເອີຍ ນີ້ແຫຼະເຂົາວ່າອັນອີ່ຫຍັງແຫຼະ ເຂົາເຈົ້າເອີ້ນວ່າ ອັນ ຊິເຮັດໃຫ້ແລ້ວພໍ່ເບີຍ ມື້ນີ້ຄິດວ່າຊິໄປເບິ່ງນ້ອງຢູ່ບ້ານປ້າລຸງ. ມື້ນີ້ຫັ້ນເຈົ້າຊິແລ້ວກໍຊິແລ້ວເວົ້າກັບພໍ່ບ້ານ ແຕ່ວ່າສຳມະໂນນີ້ບໍ່ແລ້ວດອກ. ບໍ່ແລ້ວກໍຢ່າ ບໍ່ແລ້ວກໍປະໄວ້ຢູ່ນີ້. ແມ່ນ ແຕ່ວ່າເວົ້າວ່າໃຫ້ນ້ອງຂຶ້ນສຳມະໂນໃໝ່. ແມ່ນຫຍັງແມ່? ຮະ? ແຕ່ວ່າຊິໄປເບິ່ງແມ່ຖືວ່າຮະ? ໂອ້ຍ ລາວເສຍແລ້ວ ຍັງຊິໄປເບິ່ງ. ຕາຍແລ້ວບໍ່? ເສຍແລ້ວ ເສຍແຕ່ເຫິງແລ້ວ. ອໍ ຜູ້ທີ່ເຮົາໄປມື້ນັ້ນຫັ້ນໃດ໋? ອໍ ເສຍແລ້ວພີ່ນ້ອງເອີຍ. ແມ່ນແຫຼະ ຈົມລຸກຈົມນັ່ງຕອນນັ້ນກະ ແຕ່ວ່າກະເມືອເນາະ ຊິເຮັດໄດ້ມາແຫຼະແມ່ນບໍ່? ກະເມືອ ເມືອເບິ່ງເຂົາເຈົ້າຫັ້ນແຫຼະ. ບ້ານໜຶ່ງເມືອງດຽວເນາະ. ເມືອງດຽວກັນ. ດົນໆມາເທື່ອໜຶ່ງພີ່ນ້ອງເອີຍ ເພື່ອເພິ່ນຊິມາໄດ້ກະຫາເງິນຫາຄຳກະພໍແຮງ ເພື່ອຊິມາຮອດພີ້ເນາະ. ອີຫຍັງອັນນັ້ນມັນຄືແຕກ? ມັນເປັນນຳຖ່ານໃດ໋. ເປັນນຳຖ່ານ ຖ່ານອັນນີ້ ໂອ້ຍ ບໍ່ອັນນັ້ນ ບໍ່ຊັດຄືຖ່ານ ຖ່ານໄມລອນ ມັນແຕກ. ເຂົາເຈົ້າຖ່ານອັນນີ້ຫັ້ນ ຊິເວົ້າໄວ້ຊີ້ໃດ໋ ເຂົາເຈົ້າເຮັດຂາຍ. ແມ່ນ. ມັນບໍ່ແມ່ນເຂົາເຈົ້າເຮັດຈູດ. ແມ່ນ. ບາງທີກະເຂົາເຈົ້າອັນ ມັນບໍ່ມອດ ເຂົາເຈົ້າກໍເອົານ້ຳຫົດເອົາ ແບບນີ້ມັນກໍເລີຍແຕກແບບນີ້ແຫຼະ. ນັ້ນແຫຼະ ເພິ່ນມາເພິ່ນກໍຊິໄດ້ໄປຫາຢາມພີ່ນ້ອງ ພີ່ນ້ອງເອີຍ. ແຕ່ວ່າມື້ນີ້ນີ້ໄປເວົ້າກັບອັນພໍ່ບ້ານວ່າຊິຕັດນ້ອງເບີຍກັບແມ່ເພິ່ນນີ້ ສະວ່າຕັດແມ່ຕັດລູກກໍວ່າແມ່ນພີ່ນ້ອງ ເພາະວ່າອັນຕັດອັນທັງສຳມະໂນຄົວພີ່ນ້ອງເນາະ. ເພາະວ່າຄັນວ່າແມ່ຂຶ້ນສຳມະໂນຄົວນຳກະບໍ່ສຳເລັດຄືເກົ່າ ແມ່ຕ້ອງໄດ້ຢູ່ພີ້. ແມ່ນ. ອັນນີ້ແມ່ກໍໄປຢູ່ຫາດນາງກ້ອມ ຫຼືວ່າໄປຢູ່ບ້ານພໍ່ ຫຼືວ່າຢູ່ບ້ານອ້າຍເພິ່ນເນາະ ກໍຕ້ອງໄດ້ເຮັດໃບຍົກຍ້າຍໄປຢູ່ນຳລູກນຳຜົວ ເພິ່ນກໍຂຶ້ນພຸ້ນແຫຼະ ທາງນັ້ນແຫຼະ ລູກເຈົ້າຢູ່ທາງນັ້ນ ເຈົ້າກໍຂຶ້ນນຳເຈົ້າໄດ້. ແມ່ນ. ຫັ້ນວ່າຂ້ອຍຊິຂຶ້ນທາງນີ້ ພັດທາງພຸ້ນ ພັດລູກຂ້ອຍພັດຕົກຫຼົ່ນບາດນີ້. ແມ່ນ. ອັນນີ້ເຂົາຊິຂຶ້ນທາງພຸ້ນໃຫ້ໄດ້ລູກແລ້ວ ຫັ້ນວ່າຢາກລົບລາວຕາວຄືນ ກໍເຂົາກໍຊິຍ້າຍໃຫ້ອີກ. ອໍ ຫັ້ນວ່າຊິລົບໄປຢູ່ນຳລູກຢູ່ພີ້ ປຽບວ່າເນາະ. ຫັ້ນປຽບ. ປຽບວ່າ ແຕ່ວ່າຄັນວ່າແມ່ໄດ້ເຮັດໃບສຳມະໂນໄປພຸ້ນແຫຼະ ຕັດແມ່ຕັດລູກແລ້ວ ເບິ່ງຄັກແລ້ວຄືຊິບໍ່ມາແຫຼະ. ມາ ແຕ່ວ່າມາກໍຊິໄດ້ມາຢາມນີ້ແຫຼະເນາະພໍ່ເນາະ. ມາຢາມ. ແຕ່ວ່າມາຢູ່ນີ້ອາດຈະບໍ່ໄດ້ມາ ພີ່ນ້ອງເອີຍ. ວ່າແບບນີ້ລູກເອີຍ ຫັ້ນວ່າເຈົ້າເຮັດເຮືອນເຮັດຊານໄດ້. ຢູ່ພຸ້ນຈັກຄົນເວົ້າອີ່ຫຼີ? ຍັງສີ່ຄົນ. ລູກຫັ້ນໃດ? ແມ່ນ. ເອົາ ເຮົາຈະຖາມແດ່ ຖາມຊື່ໆເນາະພີ່ນ້ອງເນາະ ຢູ່ນຳເຈົ້າສີ່ຄົນເນາະ? ສີ່. ຫ້າຜູ້ນີ້. ອໍ ແລ້ວທີ່ເຫຼືອໄດ້ຢູ່ໃສໝົດ? ຢູ່ທີ່ເຫຼືອເຂົາກໍໄປຂອງເຂົາແຫຼະ ໃຫຍ່ໆເຂົາໄປບໍ່ຈັກ ຍັງບໍ່ທັນເຫັນໜ້ານະ ຈຸນັ້ນນະ ກໍຍັງສອງຫັ້ນຍັງບໍ່ທັນເຫັນ. ອໍ ຍັງສາມພຸ້ນຍັງບໍ່ເຫັນ ເພາະວ່າລູກ ຍິງຍັງຜູ້ໜຶ່ງຍັງບໍ່ເຫັນ ຜູ້ຊາຍຍັງສອງ. ຍັງບໍ່ໄດ້ໄປຫາແມ່ນີ້ ແຕ່ເຂົາເຈົ້າຈັກຢູ່ຈັກເປັນຈັກຕາຍ ເວົ້າງ່າຍໆເນາະ. ຢູ່ໃຜຢູ່ມັນ ຫາກິນໃຜຫາກິນມັນ. ໄປ ໄປໄປມັນ ມີແຕ່ຂ້ອຍນີ້ແຫຼະຢູ່ກັກຢູ່ໃນບ້ານຫີນກ້ອມນີ້ ຢູ່ນຳລູກເຂີຍອັນນີ້. ຢູ່ນຳເຂົາເຈົ້າ ເຂົາເຈົ້າເບິ່ງ. ເຈົ້າຢູ່ໃນຫາດນາງກ້ອມ ຫາດນາງກ້ອມ ຫຼື ຫາດຫີນກ້ອມ? ຫາດນາງກ້ອມ ຫາດນາງກ້ອມ. ຫາດນາງກ້ອມນີ້ຈັກປີ? ໂອ້ຍ ຫຼາຍປີ ແຕ່ຕາດ່າງຍັງດູດນົມນະ ລູກຫຼ້າຂ້ອຍຍັງດູດນົມຍັງນ້ອຍ. ບັດດຽວນີ້ໄດ້ຊັ້ນ ເອົາຜົວແລ້ວຫວາແມ່? ດຽວນີ້ຫັ້ນໃຫຍ່ແລ້ວ ເຂົາໄປໝົດແລ້ວ. ເອົາຜົວແລ້ວບໍ່ ຫຼືຍັງ? ຜູ້ຊາຍ ເອົາຊ່າງນ້ອງຜູ້ນີ້. ໂອ້ ນ້ອງເບີຍ. ຢູ່ນຳເອື້ອຍ ຢູ່ນຳເອື້ອຍ ເອົາລູກເອື້ອຍທັງພຸ້ນ. ເອົາ ຄືຊື່ບໍ່ຄືກັນ ນ້ອງເບີຍ ແລ້ວກະດ່າງ. ອາດ່າງ ອາເບີຍ ຂ້ອຍເອີ້ນແບບນັ້ນ ຂ້ອຍລ້ຽງລູກບໍ່ເປັນຫັ້ນນະ. ພໍ່ແມ່ເຂົາແພງລູກຫຼານ ແລ້ວເຂົາເອີ້ນໄປ. ແມ່ນ ເຫັນບໍ່ ເຂົາເຈົ້າເອີ້ນວ່າ ຊື່ວ່າຂີ້ເປັດຂີ້ໄກ່ ໄປຈັ່ງຊັ້ນເນາະ. ກະເຮົາລ້ຽງລູກບໍ່ໄດ້ກະເອີ້ນແບບນັ້ນ. ຊື່ໝູຊື່ໝາກະມີ ແຕ່ໝູນີ້ພໍເອົາໄດ້ຢູ່ຊື່ຊິ ແຕ່ວ່າຊື່ໝານີ້ຕິມັນຍາກເນາະ. ຊື່ເຂົາກໍມ່ວນຢູ່ ແລ້ວເຂົາເຈົ້າບໍ່ໄດ້ເອີ້ນ ໝູ່ຄູ່ເຮົາບໍ່ໄດ້ເອີ້ນ. ແຕ່ວ່າມ່ວນອີ່ຫຼີນີ້ຊື່ໄກ່ເດີ ໄກ່ນີ້ມ່ວນໄດ໋ ມ່ວນກວ່າໝູສຳລັບ ຄັນວ່າເປັດກະບໍ່ມ່ວນຊື່ນີ້ ແຕ່ວ່າຊື່ເປັດຊື່ໄກ່ກະມີໄດ໋. ອາຢອຍ ອີມົນ ອາຢອຍ ອາດ່າງ ພໍ່ເບີຍ ລະອາເຊົາ. ບໍ່ໄດ້ລູກກົກເຈົ້າຊື່ຈັ່ງໃດ? ລູກກົກເຈົ້າເຂົາເອີ້ນແມ່ບົວ. ແມ່ບົວເຂົາເອີ້ນ. ແມ່ບົວ. ຍິງຫຼືຊາຍບົວຫະ? ແມ່ນ ລູກໃຜ. ອໍ ລູກໃຜ ລູກໃຜຈຸນີ້. ແມ່ບົວ ແລ້ວກະສືບຕໍ່ບົວ ແລ້ວໄປໄດ້ອີກ ສຳລອງ ສຳລອງ. ໂອ້ ຊື່ໂຕນກັນແຮງເລີຍເນາະ. ສຳລອງ ບ່າວນ້ອຍ ໂອ້ ອາເຊົາ ໂອ້ ກໍບໍ່ໄດ້ຕັ້ງຊື່ດ້ວຍ ເອີ້ນໄປ. ບໍ່ ມັນໂຕນ ມັນໂຕນແບບວ່າມັນບໍ່ລຽນຫັ້ນນະ ມັນໂຕນກັນ ເວົ້າງ່າຍໆວ່າເປັນແມັດ ເປັນແມັດ. ຂ້ອຍຈົດໃສ່ ທອງຄຳ ທອງດຳ ໄປຊິ ບຸນລ້ຳ ບຸນເລີດ ຂ້ອຍເຈີ ຄັນໄປຊິມັນຢາກລຽນຢູ່. ລະເຂົາເຈົ້າກໍເອີ້ນແບບນັ້ນຫັ້ນນະ. ລະແຕ່ນຳໃບສຳມະໂນຫັ້ນແບບນັ້ນເຂົາໃສ່. ໂດຍ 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 ກະເອົາໄປຕາມນັ້ນແຫຼະພີ່ນ້ອງເອີຍ ຕາມເພິ່ນວ່າຫັ້ນແຫຼະເນາະ. ແຕ່ວ່າລູກເອງກະ ເພິ່ນຫາກໍຈົນບໍ່ຮູ້ ດຽວນີ້ຈັກໄປຢູ່ໃສ ຕົ້ນປາຍສາເຫດເນາະ. ກໍຄືແບບນ້ອງເບີຍນີ້ແຫຼະພີ່ນ້ອງ ກໍພໍແຮງເພື່ອຊິໄດ້ພໍ້ກັນເນາະແມ່ເນາະ. ແມ່ ຈົນຄິດວ່າ ພໍແຮງ ໃຜວ່າຄິດຈົນເຫັນນະ ລົງເຟສລົງລາຍວ່າ ໂອ້ ລູກກັນ. ບໍ່ໄດ້ໄປກໍເລີຍ ຢູ່ພຸ້ນກໍໄດ້. ເງິນ ຄືເວົ້າງ່າຍໆ ບ່າວສັນຍາຊິເວົ້າສູ່ຟັງພີ່ນ້ອງ ເງິນຊິຊື້ໝາກເຜັດແປ້ງນົວກໍຍັງບໍ່ຢາກມີເນາະ. ບໍ່ຢາກມີນະ. ເຮົາຄິດວ່າແມ່ເພິ່ນໄປຢູ່ພຸ້ນວ່າຊິຮັ່ງຊິມີດອກ ເຮົາກໍໄປເບິ່ງ ເບິ່ງວ່າຢາກເຫັນກັບຕາບ່າວສັນຍາ ບ່າວສັນຍາໄປມື້ນັ້ນ ນ້ອງເບີຍຍັງມີກວ່າພີ່ນ້ອງ ເວົ້າງ່າຍໆເນາະ ຢູ່ກໍຢູ່ເຮືອນເຂົາເນາະ. ຢູ່ເຮືອນເຂົາເຈົ້າ. ບັດນີ້ຫາເຊົ້າກິນຄ່ຳ ວ່າພີ່ນ້ອງເອີຍ ຢູ່ພຸ້ນຕັ້ງຫຼັກຕັ້ງຖານເຮັດ ມັນມີງານເຮັດຢູ່ບໍ່ອ້າຍ? ມັນກໍມີບັດນີ້. ເພາະວ່າມັນໃກ້ຝັ່ງໄທເນາະ. ແບບແມ່ນມີຜູ້ຈ້າງຫັ້ນກໍໄປ. ພໍໄດ້ເນາະ ພໍໄດ້ເນາະ ຍາມເພິ່ນຈ້າງຫັ້ນນະ ຍາມເພິ່ນບໍ່ຈ້າງເຮົາກໍຫາກິນໄປຊັ້ນແຫຼະ. ໂອ້ ໂດຍ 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 ລ້ຽງເປັດລ້ຽງໄກ່ໄວ້ຈັ່ງຊັ້ນເນາະ. ເຈົ້າ ເພື່ອອັນລ້ຽງຊີບກໍວ່າແມ່ນ ພີ່ນ້ອງເອີຍ. ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຄືແມ່ເພິ່ນ ຄືອັນບ່າວສັນຍາບອກຫັ້ນແຫຼະ ເພິ່ນມາຢືນຢັນສຳມະໂນຄົວກັບນ້ອງເບີຍ ພີ່ນ້ອງເອີຍ. ແຕ່ວ່າມື້ນີ້ຫຼັງຈາກກິນເຂົ້າກິນນ້ຳແລ້ວ ເພິ່ນກໍຈະໄດ້ເດີນທາງໄປຫາພໍ່ບ້ານຄືວ່າຫັ້ນແຫຼະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງ ເຮົາກໍຊິໄດ້ອຳລາພາຈາກ ຈາກພີ່ຈາກນ້ອງ ຈາກ FC ໝົດສູ່ໝ່ອງສູ່ບ່ອນເນາະ. ບ່າວສັນຍາກໍຖາມເລື່ອງຂ້ອງໃຈຫຼາຍໆດ້ານ ພີ່ນ້ອງເນາະ ກໍໃຫ້ຟັງເອົາໃນຄລິບນີ້ແຫຼະ ພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ສະບາຍດີ.